ດຽວຈະມາຕອບເມັ້ນຂອງນ້ອງຊາຍເພິ່ນເນາະ ໄດ້ຄອມເມັ້ນມາໃນຊ່ອງຕິກຕັອກຂອງຂ້ອຍ ກໍຄືຂ້ອຍໄດ້ລົງໄປຄລິບທີ່ກັບບ້ານເນາະ. ເພິ່ນໄດ້ຄອມເມັ້ນວ່າ ບໍ່ເຫັນຊ່ວງນີ້ອ້າຍຂຶ້ນມີດຕິ້ງເນາະ ກໍຄືຊ່ວງທີ່ໄດ້ກັບໄປບ້ານນີ້ ບໍ່ຄ່ອຍໄດ້ຂຶ້ນມີດຕິ້ງເລີຍ ເພາະວ່າເນັດມັນອາດຈະມີບັນຫາແດ່ເນາະ ບໍ່ຄ່ອຍສະດວກເນາະ ກໍເລີຍບໍ່ໄດ້ຂຶ້ນເນາະ. ຄລິບວິດີໂອກໍໄດ້ລົງບາງຄັ້ງ ເພາະວ່າສັນຍານທີ່ບ້ານຄ່ອນຂ້າງວ່າຈະລຳບາກແດ່ໜ້ອຍໜຶ່ງເນາະ. ດຽວມື້ນີ້ເນາະ ເລີ່ມແຕ່ມື້ນີ້ເປັນຕົ້ນໄປເນາະ ຂ້ອຍຈະຂຶ້ນມີດຕິ້ງ ກໍຄື 21 ໂມງ 00 ທຸກໆມື້ເລີຍເນາະ. ເລີ່ມແຕ່ມື້ນີ້ເປັນຕົ້ນໄປຈະຂຶ້ນປົກກະຕິເລີຍເນາະ. ດຽວລໍຖ້າໄປເຂົ້າສຶກສານຳກັນໃນມີດຕິ້ງຮອບ 21 ໂມງ 00 ໃນມື້ນີ້ ແລະ ເລີ່ມແຕ່ມື້ນີ້ໄປ ຂ້ອຍຈະມີການແຊບົດຮຽນໃຫ້ແຕ່ລະຄົນນີ້ໄປສຶກສາເນາະ ໄປສຶກສາໃຫ້ມັນແໜ້ນເນາະທຸກຄົນເນາະ. ສຳລັບຄົນໃດເນາະທີ່ຢາກລົງເລິກເນາະ ສຳລັບບົດຮຽນເນາະ ສາມາດທີ່ຈະປຶກສາ ຈິ້ມລິ້ງທີ່ໜ້າໂປຣໄຟ ເພື່ອເຂົ້າຮ່ວມໃນການສຶກສາໄດ້ເນາະ. ດຽວຈະມາພາທຸກຄົນເບິ່ງຜົນລັບທີ່ເຮົາຈະໃຊ້ໄປໃນການເຂົ້າມີດຕິ້ງມື້ແລງເນາະ ວ່າບົດຮຽນທີ່ເຮົາຈະແຊໄປ ແລະ ວິທີການເທັກນິກເນຍຈະມີວິນເຣດສູງບໍ່ເນາະ. ເຊິ່ງອໍເດີນີ້ຈະເຂົ້າໄປຢູ່ທີ່ 170 ດອນເນາະ ເປັນເມັດເງິນທີ່ບໍ່ຫຼາຍເນາະ ເພາະວ່າບໍ່ຄ່ອຍໄດ້ອອກຫຼາຍປານໃດ. ໂອເຄ ອໍເດີນີ້ຊື້ຂຶ້ນເລີຍເນາະ. ໂອ້ ເປັນອໍເດີທີ່ຄ່ອນຂ້າງວ່າໝັ້ນໃຈຫຼາຍເລີຍເນາະ ເພາະວ່າໝັ້ນໃຈສາມາດທີ່ຂຶ້ນຂຽວໄດ້. ເພາະຫຍັງຈຶ່ງສາມາດຂຶ້ນຂຽວໄປຕໍ່ໄດ້? ໃຫ້ທຸກຄົນທີ່ສັງເກດຈຸດເກົ່າຂອງມັນໂຊນນີ້ ແລະ ສັງເກດຈຸດທີ່ເປັນແນວຕ້ານເນາະ. ຖ້າກໍລະນີທີ່ແທ່ງທຽນສີຂຽວນີ້ຍັງບໍ່ສາມາດຂຶ້ນໄປຕຳບໍລິເວນ ຫຼື ທະລຸຖານນີ້ໄດ້ ໂອກາດທີ່ມັນຍັງຂຶ້ນເປັນຂຽວກໍຖືວ່າຍັງມີຫຼາຍເນາະ. ສະນັ້ນໂອກາດເຮົາກໍຄືອອກບາຍເນາະ ກຳໄລຈະໃຫ້ເຮົາໄດ້ເລີຍ. ຈຸດນີ້ເປັນຈຸດໜຶ່ງທີ່ໝັ້ນໃຈເນາະ ໃຫ້ເມັດເງິນທີ່ວ່າດີ ເຫັນບໍ່? ຈາກ 600 ເຕີບໂຕເລີຍ 800. ໂຕນີ້ຈະເປັນຜົນລັບຂອງການໃຊ້ ແລະ ສຶກສາໃຫ້ມັນແໜ້ນ. ສຳລັບຄົນໃດເນາະທີ່ຢາກເຂົ້າມາສຶກສາ ພົບກັນມື້ແລງ 21 ໂມງ 00 ເດີ້.